ໃຊ້ຄົນນະ ໃຊ້ຄົນໜຶ່ງ. ມີສະຕິບໍ່? ຄ່າຂາດ ຄ່າກຸດອັນດຽວເດີ. ເຈັບບ່ອນໃດບໍ່? ເຈັບບ່ອນໃດເພີ່ມບໍ່? ອັນ ຫາມອັນຂຶ້ນປາລາກາຊ່ອຍ. ໜຶ່ງ ສອງ ສາມ. ຂາດເດີ ບໍ່ແມ່ນຄ່າຫັກ. ໝູ່ຂັບຂາເຂົາຍັງຢາກຢຽດໃຫ້ຍັງເຈັບ. ບໍ່ໄດ້ຕົກ ນັ່ງຢູ່. ເຈັບຂາຂາດ. ເຈັບ ອັນນີ້ນັ່ງຢູ່. ກ່ອນ ກ່ອນ ຈະດີບໍ່? ໄປເດີ ປຸກເຈັບໃສ່ເດີ ເຈັບເດີ ເຈັບເດີ. ກ່ອນ ກ່ອນ. ຈັບໃສ່ເດີ ຈັບໃສ່. ກ່ອນ ກ່ອນ. ເອົາອັນນັ້ນເລີຍ ອັນນີ້ບໍ່? ສີ່ລອບກັບສະແລງເກີ 20 ຂໍ້ຫ້າມແມ່ນບາດແຜທີ່ຫົວ ແລະ ບາດແຜເລັກນ້ອຍ. ບັນທຶກເວລາໃຫ້ແດ່ເດີ. ບັນທຶກແລ້ວ. ວິທີສັກແມ່ນປິດນ້ຳສະໂລມ ຄ່ອຍໆສີດເຂົ້າໄປຈົນນ້ຳຢາໝົດ ແລ້ວເປີດນ້ຳສະໂລມ. ຢາເປນິຊິລິນເປັນຢາຕ້ານເຊື້ອ ໃສ່ສອງກ່ອງກັບນ້ຳກັ່ນ 10 ມິນລີລິດ ໜຶ່ງລອບ ໃສ່ກັບສະແລງເບີ 10. ຂໍ້ຫ້າມແມ່ນຫ້າມໃສ່ກັບບາດແຜຟົກຊ້ຳ ແລະ ຜູ້ທີ່ແພ້ຢາ. ວິທີສັກແມ່ນປິດນ້ຳສະໂລມ ສີດເຂົ້າໄປ 1 ຊີຊີ ແລ້ວເປີດນ້ຳສະໂລມ ແລ້ວລໍຖ້າຈົນກວ່າ 1 ນາທີ ແລ້ວກໍເປີດນ້ຳສະໂລມອີກ ສັກລົງໄປອີກ ປິດນ້ຳສະໂລມເນາະ ແລ້ວກໍສັກລົງໄປ 1 ຊີຊີ ເປີດນ້ຳສະໂລມ ແລ້ວກໍລໍຖ້າ 1 ນາທີ. ຫຼັງຈາກນັ້ນປິດນ້ຳສະໂລມ ແລ້ວສັກລົງໄປອີກ 1 ຊີຊີ ເປີດນ້ຳສະໂລມ ເຮັດແບບນີ້ຊ້ຳໆກັນ ຈົນນ້ຳຢາຊິໝົດເນາະ ໃຊ້ເວລາຢູ່ 10 ນາທີ ເປີດນ້ຳສະໂລມ. ຄັ້ງທີໜຶ່ງແມ່ນໃຊ້ຢູ່ 1 ຊົ່ວໂມງເນາະ 166 ຢອດຕໍ່ນາທີ. ຄັ້ງທີສອງເຮັດຄືກັນກັບຄັ້ງທີໜຶ່ງ. ຄັ້ງທີສາມແມ່ນໃຊ້ 2 ຊົ່ວໂມງ 83 ຢອດຕໍ່ນາທີ. ຄັ້ງທີສີ່ ຄັ້ງທີຫ້າແມ່ນປະຕິບັດຄືກັບຄັ້ງທີສາມ ຈົນກວ່າຜູ້ເຈັບຈະຮອດໂຮງໝໍ. ສະຫຼຸບກ່ອນ ກ່ອນ. ເດີ ໄປປ່ຽນ. ຍກາງຊ່ອຍແດ່ ໜຶ່ງ ສອງ ສາມ ໄປ.